ສະບາຍດີ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍ. ພົບພໍ້ກັນ EP ນີ້ ພາທ່ານຜູ້ຊົມມາຊົມວິຖີຊີວິດເນາະ ຂອງຊາວລາວເຮົາທ່ານຜູ້ຊົມເນາະ ເຂດມະຫາດເນາະ ກະຕູບມະຫາດທ່ານຜູ້ຊົມເນາະ. ຄັ້ງແລກທີ່ບ່າວຈ່ອຍພາມາເນາະ ຊົມວິຖີຊີວິດ ແລ້ວກໍພາທ່ຽວຊົມຄວາມເປັນຢູ່ຂອງຊາວລາວເຮົາ ມີຊາຍແດນຕິດກັນກັບຫວຽດນາມ. ນີ້ທ່ານຜູ້ຊົມ ຂີ່ບັກຂີ່ແພແບບນີ້ແຫຼະ ຂ້າມໄປຂ້າມມາ. ເຈົ້າ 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 ເພິ່ນໃຫ້ລົງເລີຍເພິ່ນວ່າ. ມີຊາຍເດ້. ແກ່ກ້ວຍ ແກ່ໝາກປີ ທ່ານຜູ້ຊົມ. ງຸ່ງໄປງຸ່ງມາເນາະ. ຢຽບລົງ ຢຽບລົງ. ເອີ ໄປເລີຍ. ໂອເຄແລ້ວບໍ່? ໂອ້ ສຽວເວີຍ. ກໍໄດ້ເດ້ ລົດນີ້ເນາະ ລົງກໍໄດ້ເນາະ. ໄດ້ ເປັນຫຍັງ. ເອົາສອງກ້ອນ ສອງກ້ອນ. ກິນປະຢັດ. ເອົາ ກິນເທື່ອໃດກໍຈັບລົດໄວ້ພ້ອມເດີ ຢ້ານເດີ. ຊື້ຊາລາເປົານຳເພິ່ນກ່ອນ. ສອງກ້ອນ. ກ້ອນ 10,000 ດົງບໍ່? ເງິນກີບເດ້? ເງິນກີບເທົ່າໃດ? ຍອງຍຽວ. ໂອ້ ໃຫຍ່ຢູ່ເນາະ. ດູແປງນະ ຈະ ຄົນລະກ້ອນເຮີ້ຍ. Thank you, thank you. ຊາລາເປົາໃຫຍ່ເນາະ ຊາລາເປົາຫວຽດນາມນີ້. ກິນເທື່ອດຽວອີ່ມ ກິນເທື່ອດຽວອີ່ມເລີຍ. ເບິ່ງ ລອງຊີມເບິ່ງ ເອົາ ກິນກອງເບິ່ງ. ໃສ່ແບບນີ້ນະ ແຊບເນາະ. ຄືຊິແຊບ. ໃສ່ໄຂ່ລູກ ໄຂ່ລູກເນາະ. ທາງພຸ້ນກໍລໍຖ້າອັນນັ້ນເດ້ເນາະ ລໍຖ້າຂຶ້ນເດ້ເນາະ. ມານັ່ງແກ່ກ້ວຍລໍຖ້າມາ. ຮອດແລ້ວ. ໂອ້ ຮ້ອນເດ້ບັດນີ້ ແດດກໍຮ້ອນພ້ອມ. ໄປ 10,000 ກີບ ໄປກັບບໍ່ ຫຼືໄປເທື່ອດຽວ 10,000 ກີບນັ້ນ? ບັດມາເອົາອີກບໍ່? ໄປກັນເລີຍ. ລໍຖ້າເອົາກ້ວຍລົງເລີຍ. ເຖົ້າ ເຖົ້າ ເອົາຊ່ວຍ. ໂອ້ ບ້ານສວນ ບ້ານສວນ. ແມ່ນຫຍັງອັນນີ້? ເຖົ້ານີ້ ຫວາຍນະ. ຫວາຍບໍ່? ເອີ ເຮັດກະຖາ ເຮັດນັ້ນນະ. ເຮັດຫຍັງນີ້? ເຮັດເອົາ ເຮັດເອົານະ. ໂອ້ ເອົາໄປສານເຮັດຄ້ອງ ເຮັດດຶງ. ຂາຍ ເຮັດກິນນ້ຳກິນເຂົ້າອັນນີ້ນະ ເຖົ້າແລ້ວ. ໂອ້ ເອົາໄປຂາຍບໍ່? ເອີ ຂາຍເລີຍ ຂາຍເລີຍ. ຍາວເນາະ ຫວາຍເນາະ. ຍາວ. ຜູ້ນີ້ເຂົາຫວຽດເດ້ ຢູ່ຂ້າງນີ້ບໍ່ມີເດ້. ໂອ້ ພໍ່ເຖົ້າໄປເອົາແຕ່ມາແຕ່ຝັ່ງຫວຽດພຸ້ນ. ເຂົາຫວຽດພຸ້ນເດ້. ເອົາແຕ່ຫວຽດນາມພຸ້ນ. ເອີ. ໂອ້ ພໍ່ ຢູ່ຫັ້ນບໍ່ມີເລີຍ ໝົດແຕ່ເຂົາດຸດໝົດເລີຍ. ເຂົາດຸດໝົດແລ້ວ. ເຂົາວ່າພໍ່ ຊື້ບໍ່ ຫຼືໄປຂໍ? ໃຜ? ວ່າໄປຊື້ນຳເຂົາບໍ່ອັນນີ້ນະ? ໄປຂໍ ຂໍ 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 ພີ່ນ້ອງ ຂໍໃຫ້ໂລດ. ໂດຍ ຂໍອະນຸຍາດເບິ່ງແມ່ນຫຍັງອັນນີ້ນະ. ເຈົ້າ ເຈົ້າ. ປາດ ນ້ຳເຜິ້ງບໍ່ນີ້? ໄດ້ຫວາຍ. ເພິ່ນຢາກເອົາເມືອສານຂອງນີ້ເນາະ ນີ້ແບບນີ້ທ່ານຜູ້ຊົມ ສານອະດືໄປນີ້. ເອີ ສານຕົວນີ້ແຫຼະ. ໂອ້ ສານຂາຍ ສານຂາຍ. ສະແດງວ່າຢູ່ເຮືອນມີດຽວນີ້ ຢູ່ເຮືອນມີ ຍັງມີບໍ່? ຈັ່ງໃດນຳໄປເບິ່ງເນາະ. ເອີ ໄປເບິ່ງເນາະ. ນີ້ເຮືອນເດ້ ໝໍນີ້ເຫັນເນາະ. ໂອ້ ຢູ່ຫວ່າງໃດ ຢູ່ຫັ້ນບໍ່? ແມ່ນເຮົາໄປຖ່າຍຊິກ່ອນນີ້ບໍ່ເຈົ້າ? ເຮືອນເຈົ້ານະຫັ້ນເນາະ. ໂອ້ ໂດຍ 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 ໄປ ໄປ ໄປ. ເດີ ໄປເດີ. ໂດຍ ໂດຍ ໂດຍ. ໂອ້ ເມື່ອຍແລ້ວເອີຍ. ມາແຕ່ຟາກຫວຽດນາມ. ອໍ ຕົວຍາວເນາະ ຫວາຍເນາະ ລາວເມືອສານ. ໂອ້ ເລືອກລາກດິນໄປເລີຍ. ຕອນນີ້ທາງບ່າວຈ່ອຍກໍເດີນທາງມາຮອດເຮືອນພໍ່ໃຫຍ່ເພິ່ນແລ້ວທ່ານຜູ້ຊົມເນາະ. ນີ້ເພິ່ນເອົາຫວາຍມາປະໄວ້ນີ້ລະ. ໂອ້ ເສັ້ນຫວາຍເນາະ ເພິ່ນວ່າເພິ່ນສານຂາຍເນາະ ເຂດນີ້ເນາະ ຊາຍແດນຕິດຫວຽດນາມເດ້ທ່ານຜູ້ຊົມເນາະ ມາຫາດໃຕ້ ເຮືອນພໍ່ໃຫຍ່ເພິ່ນ. ໂອ້ ຂຽວງາມເນາະ ຍັງໃໝ່ໆເນາະ. ແບບອື່ນບໍ່ມີບໍ່ພໍ່ເຖົ້າ? ບໍ່ເດ້. ມີແຕ່ແບບນີ້ບໍ່? ສ່ຳນີ້ແຫຼະ ບໍ່ມີ ຍັງອັນດຽວນະ ມາຂໍຜ່ານ. ໂອ້ ມາຂໍຊື້ໝົດ. ໂຕນີ້ເພິ່ນກະເອົາອັນຫວາຍໝົດ ຫວາຍໝົດເລີຍບໍ່ນີ້? ຫວາຍໝົດ. ມາສານເນາະ. ຄັກເດ້. ງາມເດ້ ລິງລາຍສັບພະຊໍເພິ່ນວ່າ. ໃບເທົ່າໃດ ໜ່ວຍເທົ່າໃດພໍ່ເຖົ້າຂາຍ? ນີ້ເນາະ ຢາກໄດ້ 100,000 ເງິນລະ ເງິນຫວຽດເຮົານີ້ນະ. 100,000 ດອງ. ເອີ 100,000 ດອງ ເງິນຫວຽດເຮົານີ້. ເງິນກີບເທົ່າໃດສະບັດນີ້ ເງິນກີບ? ເງິນກີບອັນນັ້ນນະ. ອັນດຽວກັນເນາະ. ເອີ. ນີ້ລາຍຍົງຍາວເພິ່ນວ່າ ເງິນຫວຽດ ເງິນລາວຍົງຍາວ. ແຕ່ກ່ອນເດ້ ເງິນດົງ 100,000 ດົງນີ້ ເງິນລາວເຮົາມີແຕ່ເທົ່າໃດໜຶ່ງເນາະ. ດຽວ ສານແລ້ວແລ້ວຕິເນາະ. ເອີ. ເພິ່ນວ່າ ເງິນລາວເທົ່າໃດເດີ? ລາຄາ 100,000 ດົງ 100,000 ດົງ. ສ່ຳກັນນັ້ນແຫຼະ ເງິນຫວຽດກັບເງິນລາວຫັ້ນນະ. ສ່ຳກັນບໍ່ດຽວນີ້? ຂໍອະນຸຍາດຈັບກ່ອນເນາະ 100,000 ດົງ ຂາຍເນາະ. ສ່ຳກັນນັ້ນແຫຼະມື້ນີ້. ແລ້ວຮຽບຮ້ອຍເນາະ ຫວາຍ 100%. ງາມໆໆໆ. ຈັກມື້ສານນີ້ພໍ່ເຖົ້າ? ມື້ໜຶ່ງ. ມື້ໜຶ່ງກໍແລ້ວ? ບໍ່ ອັນນີ້ຕ່າງຫາກອີກນີ້. ຕ່າງຫາກອີກ. ຕົວນີ້ເຮັດຕ່າງຫາກ. ເອີ ຕ່າງຫາກ. ຕົວມື້ໜຶ່ງ ຕົວໃດ? ເປັນສອງມື້ ເປັນສອງມື້ເລີຍ. ທັງໝົດສອງມື້. ເອີ. ໄວຄັກແນ່ເນາະ. ໄວ. ສົມຄວນຢູ່ ສອງມື້ກໍແລ້ວ. ຈັກສານ ຈັກຕ່າງຫາກເນາະ ໄດ້ຕອກມາແລ້ວມາເຮັດສານສອງມື້. ສອງມື້ເລີຍ ທັງສານ ທັງອັນນີ້ນີ້. ໂດຍ ໂດຍ ໂດຍ. ໃນລາຄາ 100,000 ດົງເພິ່ນວ່າ. ເອີ. 100,000 ດົງ. 100,000 ດົງ. ແຖວນີ້ເອົາແຕ່ເງິນດົງເນາະ. ຂາຍຢູ່ນີ້ກໍຊ່ຳນີ້ແຫຼະ. ໂດຍ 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 ໂດຍ. ສາມສີ່ໂຕໝົດແລ້ວ ໂຕໜຶ່ງ. ອໍ ຂາຍຫຼາຍແລ້ວເນາະ. ຂາຍຫຼາຍແລ້ວ. ເອົາ ຜູ້ໃດຢາກໄດ້ກໍຕິດຕໍ່ເຂົ້າມາໄດ້ເດີທ່ານຜູ້ຊົມ. ເອົາ ບໍ່ໄດ້ ຊື້ໄປຝາກ. ໂດຍ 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 ໂດຍ. ເອົາ ຂອບໃຈ ຂອບໃຈ. ບໍ່ມີຫຍັງດອກ. ເອີ ເມື່ອຍ ເມື່ອຍ ເມື່ອຍນຳບ້ານເຕົານະ. ເມື່ອຍເດ້. ເຮືອໂຍມ ທ່ານຜູ້ຊົມ ເຮືອໂຍມນີ້ບໍ່ໄດ້ໃຊ້ງານແລ້ວ ແຕ່ເກັບມາໄວ້ ເກັບຂຶ້ນເອົາໄວ້ຢູ່ເທິງພີ້ເນາະ ໂຍມ. ແພງເດ້ທ່ານຜູ້ຊົມ ລາຄານີ້ ເຮັດເຮືອຂາຍ 10,000 ກວ່າບາດພຸ້ນ ລຳສ່ຳນີ້. ດຽວນີ້ບໍ່ຮູ້ວ່າໄດ້ບໍ່ 10,000 ກວ່າບາດນະ ປັດຈຸບັນນີ້ເນາະ. ເພິ່ນເກັບມາໄວ້ ແຖວນີ້ໃຊ້ແຕ່ເຮືອລະ ໄປມາລຳລຽງສິນຄ້າບໍ ຂ້າມໄປຫວຽດນາມໄປຊື້ຂອງຢູ່ຂອງກິນເນາະ. ຈັ່ງໃດກໍນີ້ ພູຜາ ຊົນນະບົດ ຊາຍແດນຕິດຫວຽດນາມ ທ່ານຜູ້ຊົມເນາະ. ໂອ້ ທ່ານຜູ້ຊົມເນາະ ຊົນນະບົດຫວຽດນາມ ຊົນນະບົດທີ່ຕິດຊາຍແດນ ຕິດຕໍ່ກັນກັບຫວຽດນາມ. ເບິ່ງເຮືອນເຂົາເຈົ້າຫຼັງບັກໃຫຍ່ ທ່ານຜູ້ຊົມເນາະ ເປັນເຮືອນເກົ່າແກ່ດັ້ງເດີມລະ ຫຼັງໃຫຍ່. ນີ້ກໍຕິດນ້ຳເຊເດ້ແຖວນີ້ ທ່ານຜູ້ຊົມເນາະ. ຟືນນີ້ເຕັມກອງຕີລ່າງເລີຍ ຟືນ. ລາວກໍຕິດກະຈົກພ້ອມເດ້ເຮືອນລາວ. ເຮືອນຫຼັງໃຫຍ່ ຫຼັງໂຕເນາະ. ແຕ່ນີ້ມີແຕ່ເຮືອນຫຼັງໃຫຍ່ ຟືນນີ້ເຕັມເນາະ ກອງຕີລ່າງເນາະ. ເຈົ້ານັບຖືຜີບໍ່ເຈົ້າ? ນັບຖືຜີບໍ່? ເຈົ້າຮູ້ຄຳລາວປານໃດ? ຮູ້ບໍ່ຫຼາຍແລ້ວ. ຮູ້ບໍ່ຫຼາຍ ຮູ້ພາສາລາວບໍ່ຫຼາຍ. ເອີ ເພິ່ນຮູ້ຫວຽດກໍຫຼາຍ. ຮູ້ຫວຽດຫຼາຍເນາະ. ເອີ ຮຽນ ເຮົາຮຽນພາສາລາວ ຮຽນພາສາຫວຽດຢູ່ນີ້? ຮຽນພາສາຫວຽດ. ໂອ້ໂຍ ຮຽນພາສາຫວຽດ ແຕ່ເປັນຄົນລາວ. ຄົນລາວແມ່ນຮຽນຢູ່ພາສາຫວຽດ. ອໍ ໂອ້ ຄົນລາວຢູ່ຕິ? ຮຽນແລ້ວ ຢູ່ລາວຍັງບໍ່ຮູ້ຈັກ ແມ່ນອອກ. ເຂົ້າກັນເນາະ ໂຮງຮຽນລະ ພາສາ ໂຮງຮຽນລາວເນາະ. ເອີ ເຂົ້າແຕ່ອອກ. ເອີ ບໍ່ຮູ້ແມ່ນອອກ. ກໍເລີຍ ຮຽນຢູ່ຫວຽດ. ພາສາຫວຽດນີ້ໄດ້ເລື່ອງເນາະ. ເອີ. ເຈົ້າຮຽນຈົບພາສາຫວຽດຫ້ອງ ປໍ ໃດເຈົ້າ? ປ. 6 ແລ້ວກໍອອກ ປ.6 ອໍ ຮຽນຢູ່ຫວຽດ ປ.6 ເນາະ. ກໍຖືວ່າເປັນເບິດແລ້ວ ອ່ານເປັນຂຽນໄດ້ເປັນພາສາຫວຽດເນາະ. ໄດ້. ອ່ານໄດ້ຂຽນເປັນ. ວ່າພາສາລາວເດ້? ພາສາລາວຍັງບໍ່ຮູ້ຈັກ. ຍັງບໍ່ຮູ້ເລີຍເນາະ. ອໍ ຮຽນແລ້ວ. ຮຽນຢູ່ ແຕ່ວ່າບໍ່ໄດ້. ຮຽນຢູ່ມະຫານີ້. ຢູ່ບ້ານມະຫາ ຮອດຫ້ອງຫຍັງ? ຮຽນຢູ່ລາວຮຽນບໍ່ໄດ້ເພິ່ນວ່າ ຮຽນຢູ່ຫວຽດລະຮຽນໄດ້ເນາະ. ໂອ້ ໃສ່ເສົາປູນໃສ່ຫຍັງທ່ານຜູ້ຊົມເນາະ. ໂອ້ ຊົນນະບົດ ຊາຍແດນຕິດຫວຽດນາມ ມີແຕ່ພູເດ້ທ່ານຜູ້ຊົມ ມີແຕ່ພູມີແຕ່ຜາ. ເຮືອນເຂົາເຈົ້າງາມເດ້ ເຂດນີ້ມີແຕ່ເຮືອນຊານໜາແໜ້ນເນາະ ພູ. ແຕ່ວ່າເສັ້ນທາງນີ້ ໂອ້ ຍັງລຳບາກ. ຝັ່ງນີ້ກໍມີສຸສານ. ໝູ່ບ້ານ ແຖວພູແຖວຜານີ້ກໍມີແຕ່ກ້ວຍເດ້ທ່ານຜູ້ຊົມ. ຄ້າຂາຍກັບຄົນຫວຽດນາມໝົດແຖວນີ້ ໃຊ້ເງິນດອງ ສະກຸນເງິນດອງເປັນຫຼັກເລີຍລະ. ໂອ້ ເສັ້ນທາງນີ້ລຳບາກທ່ານຜູ້ຊົມ. ມັນເປັນດິນແດງ ຍາມຝົນນີ້ ໂອ້ ລຳບາກສຸດໆເລີຍ. ມາຫາເນາະ ອັນນີ້ເດີນທາງມາແຖວບ້ານກະແລງ ບ້ານກະແລງນາທ່ານຜູ້ຊົມເນາະ ຊາຍແດນຕິດຕໍ່ກັບຫວຽດນາມ. ໝູ່ບ້ານເຂດນີ້ບໍ່ມີໄຟຟ້າ ມີແຕ່ພູແຕ່ຜາ. ນີ້ເປັນຄັ້ງແລກທີ່ເຮົາມາເຂດນີ້ເນາະ. ເສັ້ນທາງກໍຄ່ອນຂ້າງຈະລຳບາກ ຄ່ອນຂ້າງຈະຍາກເນາະ. ໂອ້ ວິວສວຍເລີຍ ມີພູເຂົາດ້ານຫຼັງເນາະ. ຊົນນະບົດ ສປປ ລາວ ທີ່ມີຊາຍແດນຕິດຕໍ່ກັບຫວຽດນາມ ຕະເຂັບເລີຍລະ ຕະເຂັບຊາຍແດນເລີຍ ເຂົາເອີ້ນ ມີເຮືອນແບບນີ້. ແຄມເຊເດ້ທ່ານຜູ້ຊົມເນາະ. ເຮົາເຂົ້າມາແຖວໆນີ້ເລີ່ມເຫັນໄຟຟ້າແລ້ວລະ. ຊົນນະບົດແຖວນີ້ນີ້ ເຮືອນຊານສຸພົດນີ້ໃຫຍ່ເດ້ທ່ານຜູ້ຊົມ ມີແຕ່ຫຼັງໃຫຍ່ໆ. ໂອ້ ເຮືອນໄມ້ນີ້ເບິ່ງທ່ານຜູ້ຊົມນະ ເບິ່ງບ່າວຈ້ອຍນັບເສົາກ່ອນ ຫົກ ເກົ້າ 12 15 ເສົາ. ຊາຍແດນຕິດກັບຫວຽດນາມ ເຂດນີ້ເຂົາເຈົ້າມີເຮືອນຊານຫຼັງໃຫຍ່ໂຕເນາະ ຕ່າງຈາກເຂດເມືອງເຊໂປນທີ່ບ່າວຈ້ອຍໄປ ກໍຢູ່ໃນເມືອງເຊໂປນຄືກັນເນາະ ແຕ່ວ່າຄົນລະຄຸ້ມ ຄົນລະຈຸດສຸມເນາະ ຄືຈຸດສຸມທາງລະໂກທາງນັ້ນ ທາງສະແລນທາງນັ້ນຈະລຳບາກຫຼາຍທ່ານຜູ້ຊົມເນາະ ຕ່າງຈາກທາງນີ້ວ່າຊັ້ນຊະ. ຊາວບ້ານເພິ່ນມາແຕ່ໄຮ່ແຕ່ສວນແຫຼະທ່ານຜູ້ຊົມ ເພາະວ່າສວນໄຮ່ເຂົາເຈົ້າຢູ່ພາກພູພຸ້ນລະ. ເຂົາກັບລົງໄປທາງພຸ້ນ ມີບ້ານອີກບໍ່ເນາະຢູ່ພຸ້ນເນາະ ຫຼືວ່າ ຂ້ອຍກໍຍັງບໍ່ຮູ້ເລີຍທ່ານຜູ້ຊົມ. ຄັນບໍ່ຊັ້ນກັບ ຂ້າມຝັ່ງໄປທາງຫວຽດນາມໝົດແລ້ວທາງພຸ້ນເນາະ. ອຸ້ຍ ໜາວແລ້ວ. ໂອ້ ຜູ້ຂີ່ເຮືອຂ້າມເລີຍທ່ານຜູ້ຊົມພຸ້ນ. ໂອ້ ບໍ່ຈ່ອຍລົງມາບໍ່ທັນທຸກຄົນ. ຂ້າມແລ້ວ. ໂອ້ ໂດຍສານ. ເອົາ ບໍ່ຈ່ອຍຊິໄປນຳເຂົາ. ໂອ້ ຄັກເລີຍເນາະ. ຝັ່ງນັ້ນຄືຟາກຫວຽດນາມ ປະຊາຊົນສອງຟາກຝັ່ງນີ້ ແຕ່ລະມື້ນີ້ເຂົາທ່ຽວໄປມາຫາແວ່ກັນຕະຫຼອດເດ້. ຝັ່ງນັ້ນມາເຮັດວຽກເຮັດງານ ມາຄ້າມາຂາຍມາຫຍັງ. ນີ້ກໍເພິ່ນມາລໍຖ້າທ່ານຜູ້ຊົມເນາະ ລໍຖ້າ ສະແດງວ່າຕອນເຊົ້າຕອນແລງນີ້ ເຂົາມາລໍຖ້າເຈົ້າຂອງເຮືອ ກໍຄືວ່າຂົນສົ່ງຕະຫຼອດເລີຍເນາະ. ໝູ່ຄັນມາແລ້ວບໍ່? ປໍຈູນີ້ບໍ່? ໝູ່ຄັນແຊນີ້ມາແລ້ວ ລະອີກ ຮະ? 10,000 ຢວນ. 10,000 ຢວນ 10,000 ດອງ. ຊຸມເຈົ້ານີ້ຄົນບ້ານນີ້ໝົດເນາະ ເຍຍກວາວິນນີ້ເຮົາ. ມາຖ່າຍເດ້. ໂອ້ ເພິ່ນຊຸກຂ້າມໄປຂ້າມມາ. ໂອ້ຍ ຕາຍເນາະ ຄືບໍ່ຕິດຈັກເອົາເນາະ. ໃສ່ມອງເດ້ທ່ານຜູ້ຊົມ ນ້ອງນ້ອຍເພິ່ນ ເພາະວ່າຢູ່ຕິດນ້ຳເຊເນາະ ກໍໃສ່ມອງ. ເຮົາເຫັນເຂົາເຈົ້າກຳລັງນັ້ນມອງໄປເບິ່ງເນາະ ວ່າເພິ່ນຕາຂ່າຍດັກປາຫັ້ນເນາະ ເພິ່ນໝານຢູ່ບໍ່? ເຂົາເຈົ້າຫາຢູ່ຫາກິນຕາມລຸ່ມແມ່ນ້ຳເຊ ແມ່ນ້ຳເຊໂປນລະນີ້ທ່ານຜູ້ຊົມ ມາໄຫຼມາແຕ່ຫວຽດນີ້ລະ ລົງສູ່ສົມທົບແມ່ນ້ຳເຊບັ້ງຫຽງເນາະ. ບັນຊວນ ບັນຊວນ ບັນຊວນໃຊ່ໄໝ? ໄດ້ບໍ່ປາ? ໄດ້ຢູ່. ໃຊ່ປາ ປາລະເສຍກະ ຍັງບໍ່ໄດ້ໃສ່ບໍ່? ມອງເບິ່ງ ມອງແບບ ມອງຫຍັງນີ້? ມອງນິ້ວເນາະ. ມີແຕ່ປານ້ອຍ. ປາໃຫຍ່ຢູ່. ໃສ ປາໃຫຍ່ບໍ່ມອງ? ໂອ້ ໃສ່ນີ້ແຫຼະເນາະ. ບໍ່ຖືກເຮືອເຂົາບໍ່ ເວລາເຮືອເຂົາໄປນະ? ມີບໍ່ເຮືອເຂົາຂຶ້ນນີ້? ຈົມຢູ່ລຸ່ມບໍ່ຖືກ. ໂອ້ ມັນຈົມລຸ່ມເພິ່ນວ່າ. ທາງພຸ້ນກໍໃສ່ໄດ້ ທາງພຸ້ນກໍເນາະ. ຫ້ວຍກໍມີ ຫາຢູ່ຫາກິນ ມື້ອື່ນເຊົ້າແລ້ວຍາມເນາະ. ແມ່ນ. ຄົນກ້ວຍກໍມາບໍ່ໄດ້ ລົດກ້ວຍກໍ ລົດກ້ວຍໃຜນະບ່າວ? ຜູ້ໃສ່ມອງ. ໂລເທົ່າໃດກ້ວຍຢູ່ພີ້? ລົງແລ້ວ. ລົງໂລເທົ່າໃດ? ປະມານພັນປາຍນັ້ນ. ໂອ້ 1,500 ເລີຍ. 1,200 ນັ້ນ. 1,200 ແຕ່ກ່ອນໂລ 5,000 ພຸ້ນເດ້ເນາະ. ແມ່ນ. ໂອ້ ຍັງໄທຊື້ນຳເດ້. ໂດຍ ໂອ້ ແຕ່ກ່ອນໃຜໄດ້ຊື້ກ້ວຍນີ້? ຈີນກັບໄທ. ຈີນກັບໄທ. ໂອ້ ດຽວນີ້ເດ້ຊະ? ດຽວນີ້ເຂົາກໍພັກແດ່. ທັງເມືອງໄທ ທັງເມືອງຈີນພັກເນາະ. ແມ່ນ. ພໍ່ຄ້າສອງສາຂານັ້ນພັກ ມີແຕ່ຄົນຫວຽດບໍ່ຊື້ບັດນີ້? ແມ່ນ. ໂອ້ ໃນນັ້ນຈັ່ງລາຄາຈັ່ງຂຶ້ນ ມັນກໍລົງ. ສະແດງວ່າສິນຄ້ານີ້ ພວກກ້ວຍ ພວກມັນສຳປະຫຼັງນີ້ ເຮົາກໍຕ້ອງເພິ່ງຕ່າງປະເທດນຳເນາະ. ແມ່ນ. ບໍ່ວ່າຈະເປັນທາງເມືອງໄທ ທາງເມືອງຈີນເນາະ. ຂາຍໄປຫວຽດສ່ວນຫຼາຍ. ຫວຽດສ່ວນໜ້ອຍຄືກັນ. ສ່ວນໜ້ອຍຄືກັນ ໃນລາວຜູ້ຄ້າຂາຍເດ້. ຊ່ວງນີ້ແມ່ນພໍ່ຄ້າຈີນ. ຈີນ ຫວຽດກໍຂາຍໄປຈີນ. ເອົາ ຂອບໃຈ ຂອບໃຈ. ແລ້ວກໍ ລາວເຮົາກໍສົ່ງໄປໄທ ໄປໄທແລນ ຫາຢູ່ຫາກິນເນາະ. ຜູ້ໃດອອກດ່ານຊ່ອງເມັກວັງເຕົ່າ. ຜູ້ນີ້ກໍມອງບໍ່? ເຈົ້າກໍມອງບໍ່? ບໍ່ໄດ້ໃສ່ບໍ່? ໃສ່ມອງເນາະ ພໍໄດ້ກິນຢູ່ບໍ່? ງານຂອງເຮົາເຫັນນັ້ນ ເພິ່ນກຳລັງເສຍຫຍ້າຢູ່ທ່ານຜູ້ຊົມ. ດຽວເຮົາຊິເຂົ້າໄປເກັບກຳ ຖາມຂ່າວເພິ່ນເດີ. ພາກັນເຮັດຫຍັງນີ້? ເຮັດຂຸດຫຍັງນີ້? ປູກມັນ. ເອົ້າ ປູກ ຝັງເລີຍເນາະ ຝັງມິດເລີຍໄດ໋ນີ້ທ່ານຜູ້ຊົມ. ແມ່ນຫຍັງພາສາບໍ່ຮູ້ວ່າຝັງມິດ. ປູກມັນສຳປະຫຼັງ ບ້ານສວນ ບ້ານສວນ. ປູກມັນຕົ້ນ ມັນສຳປະຫຼັງ. ເຂົາເຈົ້າຝັງມິດເລີຍທ່ານຜູ້ຊົມ ຝັງໝົດເລີຍ. ບໍ່ໃຫ້ມັນເຫຼືອບໍ່? ບໍ່ໃຫ້ມັນເຫຼືອສ່ຳນີ້ບໍ່? ຝັງໝົດເລີຍ. ເອີ ຢ່າມັນຖືກແດດ. ສອງ ສີ່ ຫ້າຄົນເນາະ. ອ້າວ ໂຕ ວິວບັນຍາກາດ. ເຈົ້າຕະຫຼົກເດ້ ເວົ້າລາວແລ້ວກໍຕະຫຼົກເລີຍເນາະ ເວົ້າລາວບໍ່ເກັ່ງ. ຈ້າງບໍ່ນີ້? ຈ້າງກັນມາບໍ່? ບໍ່ແມ່ນ. ພີ່ນ້ອງ ແຮ່ງກັນ. ເອົາແຮງພີ່ນ້ອງ. ອໍ ແຮງພີ່ນ້ອງມາຊ່ວຍກັນເນາະ. ໂອ້ ໄປຊ່ວຍພໍ່ເຖົ້າແມ່ເຖົ້າ. ໂອ້ ສ່ວນພໍ່ເຖົ້າແມ່ເຖົ້າ. ອັນນີ້ຂຶ້ນກັບບ້ານແດນວິໄລນີ້ເນາະ. ແດນວິໄລ ເມືອງສະໝວຍ. ໂອ້ ໂອ້ ມາແຕ່ໄກເນາະ ມາແຕ່ແຂວງສາລະວັນ ເມືອງສະໝວຍ ແຂວງສາລະວັນ ມາເປັນເຂີຍຢູ່ນີ້ເນາະ. ປູກມັນຊ່ວຍພໍ່ແມ່. ໂອ້ ປູກມັນຊ່ວຍພໍ່ແມ່ ຊ່ວຍພໍ່ເຖົ້າແມ່ເຖົ້າ. ປ້າ ໂຕວິວງາມ. ຜູ້ໃດເປັນເມຍ? ຜູ້ນີ້ບໍ່? ເສື້ອແດງນີ້ບໍ່? ນີ້ ຜູ້ນີ້ເນາະ. ອໍ ອັນນີ້ກໍມີຜົວແລ້ວ. ໂອ້ ຈັກປີແລ້ວເອົາກັນມາ? 10 ປີແລ້ວ. 15 ປີ ແລ້ວ. ຮະ ຮອດບໍ່? 1 ປີ ປີນີ້ 1 ປີ ປີນີ້. ໂອ້ ເຂີຍໃໝ່ເນາະ. ເອົາ ສູ້ໆ ເຂີຍໃໝ່. ຢູ່ເມືອງສະໝວຍ. ແມ່ນ. ຢູ່ບ້ານໃດ? ບ້ານລະຕົວະ. ບ້ານລະຕົວະ ບ້ານລະຕົວະ ເມືອງສະໝວຍເນາະ. ອໍ ເມຍນີ້ຄົນບ້ານນີ້ບໍ່? ແມ່ນ ຢູ່ບ້ານ ຄົນແດນວິໄລນີ້. ແດນວິໄລ. ໂອ້ ທາງລຸ່ມພຸ້ນ ມາແຕ່ລ້ຽງຄວາຍໄດ້ໃດ. ເຂົາໄດ້ໄກປານໃດ ເຂົາບໍ່ໄດ້ປ່ອຍເນາະ ຄວາຍລ້ຽງເອົາ. ໂອ້ ລາວປູກຝັງມິດໝົດເລີຍທ່ານຜູ້ຊົມ. ຝັງມິດແບບນີ້ກໍຖາມວ່າໄດ້ບໍ່? ກໍໄດ້. ຝັງໄວ້ນີ້ຮັບປະກັນ. ຮັບປະກັນແດດ. ມັນແດດເດ້ ແດດແຮງເດ້. ຝັງໄວ້ນີ້ຮັບປະກັນ. ແມ່ນແຫຼະ ຄັນສຽບຕາຍ. ຮ້ອນແຮງເດ້ ເມສາ ທ້າຍເມສາ. ຄັນປູກເດືອນ 6 ແລ້ວບໍ່ຕາຍ ປູກເດືອນ 6. 1 ໂມງບໍ່ໄຫວໄປແລ້ວ. ແດດຮ້ອນ. ແດດນີ້ກະໄປ 4 ໂມງ. 6 ໂມງກະມາ. ຢູ່ສະໝວຍເຮັດຫຍັງ? ສະໝວຍເຮັດສວນຄືກັນ. ປູກນີ້ແຫຼະເນາະ ປູກມັນ ປູກມັນເຮັດໄຮ່. ໄດ້ເດ້ ສີ່ຫ້າຄົນມາຊ່ວຍກັນເນາະ ປີເນາະ. ຄັນເຮັດຜູ້ດຽວ ນາກໍບໍ່ມີ ມີແຕ່ເຮັດໄຮ່ ສວນນີ້. ແນມໜ້າແນມຫຼັງບໍ່ເຮັດໄຮ່ ແລ້ວກໍຍ້ອຍຈະປ້າຕົກເລີຍເນາະ. ອັນເກັກເອົາໄປລາວ ລຸກຕິກ ດາລາວ ແດນວິໄລ ລາວຕະເພມ ແດນວິໄລ ເມືອງນອງ ແຂວງສະຫວັນນະເຂດ. ນີ້ເຮົາມາຮອດເຂດແດນວິໄລແລ້ວທ່ານຜູ້ຊົມເນາະ. ກໍຊິສຸດເຂດດິນລາວແລ້ວ ເຂດນີ້ເນາະ ອອກໄປກໍສູ່ຫວຽດນາມຕໍ່ອີກ. ອ້າຍມາແຕ່ເມືອງບໍ່? ແມ່ນໆ ມາແຕ່ເມືອງ. ຮະ? ເມືອງນອງ. ເມືອງເຊໂປນເຮົານະ. ໂດຍ ອັນນີ້ຂຶ້ນກັບເມືອງນອງເລີຍເນາະ. ໂດຍ ແດນວິໄລກັບເມືອງນອງເລີຍ. ແມ່ນໆໆ ວິຖີເຂົາເຈົ້າທ່ານຜູ້ຊົມ. ກຳລັງຊິມາ ກຳລັງຊິກັບເລີຍ. ກັບບໍ່ຈັ່ງນັ້ນ? ເມືອແລ້ວເນາະ ຄ່ຳແລ້ວເດ້. ໝົດນີ້ກໍເມືອແລ້ວ 5 ໂມງ 6 ໂມງ. ເອົາ ສູ້ໆ. ຝົນຕົກເນາະ ຟ້າດັງກຸ່ມໆຢູ່ທຸກຄົນ ຝົນຕົກເລີຍຢູ່ໃນເມືອງນອງ ຕົວເມືອງນອງຕົກເລີຍຝົນ. ເຈົ້າບ້ານໃດ? ເຂົາວ່າຢູ່ສະຫວັນ. ອະນຸຍາດຖາມຊື່ໄດ້ບໍ່? ບ່າວຈອຍ. ຊື່ຈອຍ ແຕ່ວ່າຕຸ້ຍ. ຕຸ້ຍ. ມີແຕ່ຜູ້ສາວກັບຜູ້ບ່າວນີ້ແຮ່ງຊິໄວກວ່ານີ້ເນາະ. ນີ້ເພິ່ນແຕ່ງງານແລ້ວກໍຍັງງາມໝົດເດ້ ຄົນເຂດນີ້ ເຂົາຄືຄົນຫວຽດເນາະ ງາມໝົດ. ຂະໜາດເຮັດວຽກງານໜັກເດ້ນີ້ໄດ໋ ຄັນເພິ່ນຢູ່ສະບາຍນີ້ແຮງກະເຕັກງາມ ເຂົາເຈົ້າ ຜິວພັນເຂົາເຈົ້າ. ນີ້ລາວເຮັດໄຮ່ເຮັດສວນ ຄືຄົນຫວຽດ. ນີ້ເຮັດໄຮ່ເຮັດສວນ ຂະໜາດແລ້ວ. ແມ່ນໆໆ. ຂອບໃຈຫຼາຍໆເດີ ຂອບໃຈຫຼາຍເດີ. ເພິ່ນກໍກັບເດ້ທ່ານຜູ້ຊົມເນາະ ຄ່ອຍຄ່ຳຍາມແລງແລ້ວກໍເລີກວຽກເລີກງານກັບ. ນີ້ອອງກໍພາເມືອແລ້ວ. ຊາວໄຮ່ຊາວສວນ. ນີ້ເຮົາມາເຂດນີ້ເຫັນກັບວິຖີເພິ່ນຢູ່ໄຮ່ຢູ່ສວນແບບນີ້ແຫຼະທ່ານຜູ້ຊົມເນາະ ເຂດແດນວິໄລພຸ້ນແຫຼະ ເມືອງນອງແລ້ວເດ້ທ່ານຜູ້ຊົມ ຈາກເມືອງເຊໂປນຮອດເມືອງນອງແລ້ວ ເຮົາເດີນທາງມາ. ບ່າວຈ້ອຍກໍຊິໄດ້ຈົບຄລິບແລ້ວກໍຊິໄດ້ກັບເລີຍແຫຼະທ່ານຜູ້ຊົມເນາະ ພຸ້ນແຫຼະ ທຣິບໜ້າຈັ່ງພໍ້ກັນໃໝ່ເນາະ. ມີບໍ່ດອກກະຈຽວ? ຊຸມເຈົ້າກໍເອີ້ນດອກກະຈຽວຄືກັນເນາະ ພາສາບລູກໍດອກກະຈຽວບໍ່? ເອີ ເອົາລະທ່ານຜູ້ຊົມ ບ່າວຈ້ອຍກໍຊິໄດ້ເດີນທາງກັບເລີຍລະ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ.